ສະບາຍດີທຸກຄົນເນາະ, ມື້ນີ້ກະເປັນມື້ຢຸດວັນອາທິດເນາະ, ພິງກີ້ກະໄດ້ອອກມາຂ້າງນອກ ມາຫຼິ້ນຄາເຟເນາະ, ເພາະວ່າຢູ່ບ້ານມັນຮ້ອນຂະໜາດເລີຍ ໄດ້ເປີດແອຕະຫຼອດເນາະ. ເຮົາກະມານັ່ງຕາກແອ ກິນກາເຟ ກິນອີ່ຫຍັງຢູ່ຄາເຟເນາະ. ແລະເຊິ່ງຄາເຟທີ່ເຮົາມາກິນນີ້ຕິດກັບສວນນ້ຳພຸເລີຍເນາະທຸກຄົນ. ອຸ້ຍ ລືມບອກທຸກຄົນເລີຍ, ຄາເຟທີ່ເຮົາຈະມາກິນໃນມື້ນີ້ເນາະ ກະຄືຄາເຟອາເມຊອນນັ້ນເອງ. ເຊິ່ງຄາເຟອາເມຊອນນີ້ຕັ້ງຢູ່ໃຈກາງນະຄອນຫຼວງວຽງຈັນເລີຍເນາະທຸກຄົນ. ຮ້ອນໆແບບນີ້ເຮົາຕ້ອງມາກິນກາເຟ ກິນອີ່ຫຍັງຢູ່ທີ່ຄາເຟຕາກແອເຢັນໆເນາະ. ມາກິນນຳກັນເດີທຸກຄົນ. ກ້າວແລກທີ່ພິງກີ້ຍ່າງເຂົ້າມາເນາະ ເຫັນແຕ່ຊາວຕ່າງຊາດເນາະ ບໍ່ເຫັນຄົນລາວເລີຍ. ແຄມໆ. ມື້ນີ້ມາກິນຄາເຟອາເມຊອນທຸກຄົນ. ຕໍ່ໄປເນາະ ພິງກີ້ຈະພາທຸກຄົນມາຊົມບັນຍາກາດ ຊົມວິວຢູ່ແຖວ ຮ້ານຄາເຟ ແລະ ສວນນ້ຳພຸເນາະ. ສີແດງໆທີ່ເຮົາເຫັນນີ້ເນາະ ເປັນໂຮງແຮມທີ່ມີຊື່ວ່າ ໂຮງແຮມໂຄຊີນັ້ນເອງເນາະ ເຊິ່ງເປັນໂຮງແຮມເປີດໃໝ່. ພິງກີ້ໄດ້ເຫັນຄົນລາວໄປຣີວິວແລ້ວເນາະ ເປັນຕາຄັກຂະໜາດເລີຍທຸກຄົນ ມີສະວ່າຍນ້ຳຢູ່ເທິງນຳ ເຮົາສາມາດຂຶ້ນໄປຫຼິ້ນໄດ້ເນາະ ໂດຍທີ່ບໍ່ໄດ້ມາເຊົ່າໂຮງແຮມຢູ່. ທຸກຄົນ ຢູ່ລາວແດດຮ້ອນຂະໜາດເລີຍ ຕອນນີ້ເນາະ ເປັນອຸນຫະພູມ 36 ອົງສາ ແລ້ວຢູ່ຝັ່ງໄທເດ ຮ້ອນບໍ່? ຄອມເມັນບອກພິງກີ້ແດ່ເດີ ແລະ ສຳລັບຄລິບວິດີໂອນີ້ ພິງກີ້ກໍຈະຂໍຈົບຄລິບໄວ້ກ່ອນເນາະ ເຈີກັນໃໝ່ຄລິບໜ້າເດີ ບາຍບາຍ.